ເຈົ້າ ສະບາຍດີເນາະ, ມື້ນີ້ເຮົາມາລ້ຽງກະຕ່າຍນຳກັນເນາະ. ກະຕ່າຍ ເຫັນບໍ່ພີ່ນ້ອງ? ງາມບໍ່ກະຕ່າຍ? ງາມບໍ່? ງາມບໍ່? ຕອນນີ້ມັນກຳລັງກິນອາຫານເນາະ ກະຕ່າຍ. ໂອ້ ງາມຫຼາຍ. ມັນເປັນສິ່ງທີ່ວິເສດຫຼາຍ, ເຮົາເຫັນມັນ ເຮົາມີຄວາມສຸກຫຼາຍເນາະ ກະຕ່າຍ. ເຊິ່ງເປັນສິ່ງທີ່ເຮົາມັກຫຼາຍທີ່ສຸດເນາະ. ສຳລັບຜູ້ຂ້າເອງນີ້ກໍມັກກະຕ່າຍ, ມັກລ້ຽງກະຕ່າຍອີກ. ມັນຈະມີຫຼາຍໆສີ ຫຼາຍໆຢ່າງນີ້. ມັນກິນອາຫານ ມັນກິນງ່າຍໆເນາະ ກະທິນເນາະ, ເຊິ່ງກະທິນທີ່ເຮົາເກັບມາໃຫ້ມັນກິນນີ້. ອັນນີ້ໂຕລູກມັນເນາະພີ່ນ້ອງເນາະ, ບໍ່ແມ່ນແມ່ມັນເດີ ລູກມັນເດີນີ້ເດີ. ມັນກຳລັງໃຫຍ່ເດ້, ມັນກຳລັງຊິໃຫຍ່ ພໍດີພໍງາມເປັນຕາຮັກວ່າຊັ້ນເຖາະ. ຖ້າເປັນເຮົາກໍຄືຊິແມ່ນໄວລຸ້ນປະມານນີ້ເນາະ. ແລ້ວມັນຫຼາຍ ມັນຫຼາຍເດ້ນີ້, ຕາມເດີ່ນກໍມີ ໃສກໍມີເນາະ. ອັນນີ້ລູກມັນເຮົາຈະຂັງໄວ້, ສ່ວນແມ່ມັນເຮົາກໍຈະປ່ອຍ ປ່ອຍ. ງາມ ງາມຫຼາຍ ງາມຫຼາຍ, ມັນເປັນສິ່ງທີ່ວິເສດ. ງາມຫຼາຍເນາະ ຄັກ. ສີຂາວນີ້ບໍ່ ກະຕ່າຍ ມັນກຳລັງຊອກຫາກິນຕາມເດີ່ນເນາະ, ຈະມີທົ່ງໄຮ່ທົ່ງນາ ທຳມະຊາດທັງນັ້ນເນາະ. ມີໜອງປາ ປາດຸກໂຕບັກໃຫຍ່ພີ່ນ້ອງ, ປາດຸກໃຫຍ່ ໃຫຍ່ແທ້ໃຫຍ່ວ່າ. ມີແຕ່ກະຕ່າຍເດ້ພີ່ນ້ອງນີ້ ຂາວໆຂຽວໆ ເຫັນບໍ່? ກະຕ່າຍ ໂອ້ ອັນຈະເປັນຄອກກະຕ່າຍ. ມີທັງເຕົ່າ ມີທັງປາຜາກໍມີຫຼາຍນະ, ເຮົາບໍ່ໄດ້ຖ່າຍໃຫ້ເບິ່ງ. ອັນນີ້ເຮົາຖ່າຍແຕ່ກະຕ່າຍ ເພາະວ່າກະຕ່າຍນີ້ເຮົາມັກ ມັກຫຼາຍ. ເຊິ່ງມັນງາມບໍ່ພີ່ນ້ອງ? ງາມບໍ່ກະຕ່າຍ? ເຫັນບໍ່? ເປັນຕາຮັກແອບແບວແອບແບວນະພີ່ນ້ອງນະ. ເອົາລ້ຽງຢູ່ໃນເຮືອນໃນຊານກໍໄດ້. ມັນອາຫານມັນກິນມັນກໍຄືຊີ້ແຫຼະ, ມັນກໍຈະກິນກະທິນບໍ່ ກະຫຼ່ຳບໍ່ ກິນຕຳຫຍ້າ ກິນຫຍ້າ ກິນຫຍັງປະມານທີ່ວ່າມັນກິນໄດ້ເນາະ. ອັນນີ້ວ່າເປັນຕາຮັກເນາະ ກະຕ່າຍ. ລວມທັງໝົດເນາະ ມີປະມານຢູ່ 50-60 ໂຕເນາະ. ເຮົາກະຈະປ່ອຍໄປຕາມເດີ່ນຕາມທຳມະຊາດນີ້ແຫຼະ. ນີ້ຄືທີ່ເຫັນນີ້ແຫຼະ ກະຕ່າຍ ຈະປ່ອຍຕາມເດີ່ນຕາມທຳມະຊາດທີ່ເຮົາເຫັນນີ້. ມັນກະຈະມີແມ່ມັນແດ່ ລູກມັນແດ່ ເຫັນບໍ່? ວ່າມັນມາຫາເຮົາແລ້ວນີ້ ມັນດີໃຈແລ້ວນີ້. ເຮລໂລ. ກະຕ່າຍໂຕນີ້ລູກມັນເນາະ ເປັນຕາແພງອີ່ຫຼີເນາະພີ່ນ້ອງເນາະ, ເປັນຕາກອດ ເປັນຕາຈູບອີ່ຫຼີນີ້. ກະຕ່າຍນີ້ ຄັນໄດ້ລ້ຽງກະຕ່າຍ ເຮົາກໍຮູ້ສຶກວ່າມີຄວາມສຸກ ຄືຈັ່ງວ່າໄດ້ລ້ຽງລູກຄົນໜຶ່ງອີກເນາະ ກະຕ່າຍ. ມັນງາມເດ້ ມັນຮູ້ຈັກເວລາກິນ ແລະ ເວລານອນເນາະ. ມັນກໍຊິ ຍາມກິນມັນກໍຊິອອກມາກິນ ໂດຍທີ່ມັນບໍ່ໄດ້ຢ້ານຫຍັງເລີຍ. ນີ້ ບັດນີ້ ມັນເຫັນເຮົາມັນກໍດີໃຈບັດນີ້. ເປັນຕາຮັກ.